ຢາກໄປຫຼິ້ນນີ້ກໍຢາກໄປຂະໜາດໃດເນາະ. ໂອ້ ແນວນັ້ນແຫຼະ ແຕ່ເວະໃຊ້ເລີຍ ໄປບໍ່ໄດ້ ແຕ່ຕ້ອງນະ ຢູ່ ແຕ່ເຮືອນນີ້ແຫຼະ. ຄັນເຮົາຢູ່ເລີະ ເລີະແຕ່ເລີະຕ້ອງແນວອັນນີ້ ເຫັນໝູ່ຢາກຫຼິ້ນກໍຢາກຫຼິ້ນນຳ ແຕ່ວ່າລົງມາຫຼິ້ນນຳ ຫຼິ້ນນຳໝູ່ນຳຄູ່ ຕາອັນເຕະປາເຈົ້າ ອັນເອົາຕ້ອງນະ ຄັນນາຍມານາຍກັນໄອ້ໄປເລີຍ. ນ້ອຍໃຈ ຄັນສົມມຸດວ່າໝູ່ບໍ່ມາຫຼິ້ນຢູ່ພີ້ ກໍຄືບໍ່ໄດ້ຫຼິ້ນນຳໃຜເລີຍ. ແບບນັ້ນເລີຍກັບແນວ ໃຜຊິມາຫຼິ້ນນຳລາວເນາະ. ເອົາ ຢໍເລີຍກັບມັນເນາະ. ຢໍແລ້ວກໍເລີຍມາເດົາເອໃນອັນ ມີໝູ່ມາຄູ່ມາຫຼິ້ນແລ້ວເນາະ. ໂອ້ຍ ເດັກນ້ອຍເຂົາເຈົ້າກໍເປັນປົມໄດ໋ ເພາະວ່າຄົນອື່ນກໍມີໝູ່ຫຼິ້ນນຳກັນວືນວັນວືນວັນ ພັດລາວພັດບໍ່ມີໃຜຫຼິ້ນນຳຫັ້ນນະ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ພາພີ່ນ້ອງມາບ້ານໜຶ່ງ ກະປີກໍບໍ່ຮູ້ຊື່ບ້ານພີ່ນ້ອງ ແຕ່ວ່າ ປ້າ ບັນຍາກາດຢູ່ບ້ານນີ້ສຸດໆເລີຍ ທີ່ກະປີໄປມາເກືອບທຸກບ່ອນ ບ້ານນີ້ນີ້ ບັນຍາກາດດີກວ່າໝູ່ເລີຍ ແລ້ວກະມັນສະອາດ. ດຽວກະປີຊິພາ ອັນນີ້ເປັນທາງທີ່ເຮົາຍ່າງຂຶ້ນມາພີ່ນ້ອງ ຍ່າງໄປເບິ່ງ ຄັນພີ່ນ້ອງສັງເກດເບິ່ງມັນຊິແປນໆ ອັນນັ້ນເປັນເຂດໜຶ່ງ ດຽວຈັກໜ່ອຍເຮົາຊິຍ່າງໄປຖາມເບິ່ງເພິ່ນ. ອັນນີ້ເປັນນ້ຳມາແຕ່ພູໄດ໋ພີ່ນ້ອງ ບໍ່ແມ່ນວ່ານ້ຳບາດານທີ່ເຂົາເຈົ້າເປີດຖິ້ມໄວ້. ກະປີກໍຫາກໍໄປລ້າງໜ້າຢູ່ນີ້ມາເມື່ອກີ້ນີ້. ພີ່ນ້ອງເອີຍ ໄຫຼມາບາດນີ້ກໍຈະບໍ່ໄດ້ໃຊ້ເສຍຖິ້ມນະພີ່ນ້ອງ. ເບິ່ງ ນ້ຳໄຫຼມັນກໍຊິໄຫຼລົງມາພີ້ ລະບາດນີ້ໄປຮອດທົ່ງນາພີ່ນ້ອງ. ເຮັດນາຢູ່ພູໜ້ອຍໄດ໋ພີ່ນ້ອງຊິເຫັນນະ ເພາະວ່າສ່ວນໜ້ອຍແລ້ວແຫຼະ ນາຢູ່ພູມັນຊິເຮັດຍາກພີ່ນ້ອງເອີຍ. ສ່ວນຫຼາຍກໍເຫັນແຕ່ໄຮ່. ເບິ່ງພີ່ນ້ອງ ອັນນີ້ເປັນທົ່ງນາ ເພິ່ນກຳລັງເຝົ້າກັບນົກນີ້ແຫຼະພີ່ນ້ອງ ນົກຫຼາຍໆ ເພາະວ່າມັນເປັນພູເດ້. ເບິ່ງບັນຍາກາດ ງາມອີ່ຫຼີເດ້ພີ່ນ້ອງ. ຖຽງນາໂຕນີ້ນີ້ ປ້າ ສຸດຄຳບັນຍາຍເລີຍ ຢູ່ກາງພູ ແລ້ວກໍຢູ່ກາງທົ່ງນາ. ແລ້ວກໍສັງເກດເບິ່ງພີ່ນ້ອງ ເປັດໄກ່ຫຍັງນີ້ງຽບໆ ບ້ານໂຕນີ້ນະ. ເບິ່ງ ເຮົາຊິໄປຖາມຄອບຄົວໜຶ່ງພີ່ນ້ອງ ດຽວຖ້າຕິດຕາມເບິ່ງ. ອັນນັ້ນແມ່ໃຫຍ່ເພິ່ນກຳລັງນັ່ງຢູ່ຖຽງນາ ແລ້ວກະເອົາໄມ້ເຄາະໄລ່ນົກພີ່ນ້ອງ. ສີເຂົ້າສີຫຍັງກໍຢູ່ນີ້ເລີຍຈັກ. ຄັກຂະໜາດບ້ານໂຕນີ້ ກະປີໃຫ້ເປັນອັນດັບໜຶ່ງເລີຍທີ່ວ່າເຮົາເຄີຍມາເຫັນ. ສ່ວນຫຼາຍກໍມີແຕ່ບ້ານຮົກໆຫັ້ນແຫຼະ ເຮືອນມັນບໍ່ຫຼາຍພີ່ນ້ອງຢູ່ນີ້ນະ. ແລ້ວກໍຂຶ້ນນຳຄົນຢູ່ແດ່ ເຂົາເຈົ້າຮັກສາຊ່ວຍກັນ. ເບິ່ງຕົ້ນໄມ້ຕົ້ນຕອກ ມີແຕ່ຕົ້ນໃຫຍ່ໆ. ອາກາດກໍເຢັນເດ້ພີ່ນ້ອງ. ມື້ນີ້ນະອາກາດຮ້ອນ ແຕ່ວ່າຢູ່ບ້ານອັນນີ້ນະເຢັນ ມັນລົມ. ສະບາຍດີເດີພໍ່ເຖົ້າ. ສະບາຍດີ. ປ້າ ແຖວນີ້ບັນຍາກາດດີຂະໜາດເລີຍເນາະ. ໂດຍ. ອັນນີ້ຊື່ບ້ານຫຍັງພໍ່ເຖົ້າ? ກໍບ້ານຮອກຄືກັນ ເຮົາບໍ່ຄ່ອຍແຍກແຕ່ບ້ານນັ້ນກໍຢູ່ນີ້ ແຕ່ວ່າມັນຢູ່ໃນເນາະ. ໂດຍ ຢູ່ໃນ. ຄືວ່າແປນຂະໜາດເລີຍ ບ້ານພໍ່ເຖົ້ານີ້ເກັບຂີ້ເຫຍື້ອຕະຫຼອດເລີຍບໍ່? ບໍ່ໄດ້ເກັບເຕີລະ ເກັບເອົາໄວ້ບໍ່ລື່ນຂີ້ເຫຍື້ອ. ເອີ ບໍ່ໄດ້ເກັບ ແຕ່ວ່າບໍ່ໄດ້ຖິ້ມຊະຊາຍ. ເອີ ບໍ່. ມີຈັກຫຼັງຄາເຮືອນພໍ່ເຖົ້າ? ມີແຕ່ສີ່ກໍ ອັນນັ້ນນະ ຫ້າກໍເຮືອນອັນນັ້ນ ຫຼັງນັ້ນ ມີແຕ່ສີ່ຫຼັງໜຶ່ງ. ເອີ ໂດຍໆ. ບໍ່ແມ່ນພີ່ນ້ອງກັນເບິດບໍ່ ສີ່ຫຼັງນີ້ກະ? ພີ່ນ້ອງໝົດ. ອັນນີ້ ນີ້ກໍລູກເຮົານີ້. ເອີ ເປັນນາຍບ້ານເພິ່ນນັ້ນ. ເຮືອນຫຼັງນີ້ເປັນນາຍບ້ານ ລູກພໍ່ເຖົ້ານີ້? ໂດຍ ໆ. ອັນນີ້ກໍແມ່ນ? ນີ້ກໍຫຼານ. ອັນນີ້ເຮືອນຫຼານ ໂຕນັ້ນກໍແມ່ນ. ນີ້ກໍລູກເຮົາ. ໂອ້ ຊ່ຳວ່າອັນນີ້ນີ້ດິນພໍ່ເຖົ້າເບິດເລີຍແມ່ນບໍ່ນີ້? ໂດຍໆ. ປ້າ ເສດຖີດັກຊຸມນັ້ນນີ້ນະ. ແຕ່ບ້ານຮອກເຂົາເຮັດຢູ່ນີ້ໝົດ. ທົ່ງໄຮ່ທົ່ງນາເດ້ພໍ່ເຖົ້າ? ນາຜູ້ໃດນະ? ບ້ານເຮົາ ແຕ່ບ້ານນັ້ນ ຊາຍແດນ ຂອງຫຼານພໍ່ເຖົ້ານີ້. ໂດຍໆ. ໂອ້ ຄັກຂະໜາດເນາະ ເຮັດນາໄດ້ອີກ. ນ້ຳນີ້ ນ້ຳມາແຕ່ພູແມ່ນບໍ່? ເອີ ໂດຍໆ. ເປີດໄວ້ຕະຫຼອດ ບໍ່ແມ່ນເປີດພີ່ນ້ອງ ມັນໄຫຼຕະຫຼອດເນາະ. ເອີ ມັນໄຫຼ ເບິດປີບໍ່ນ້ຳຢູ່ຫັ້ນ? ໝົດປີ. ເອີ ສົມພໍເຮັດໄຮ່ເຮັດຫຍັງຈັ່ງງາມຫັ້ນລະເນາະ. ປ້າ ຕໍ່ແຕ່ພຸ້ນ. ແຕ່ຕາດພຸ້ນ ແຕ່ພູຫັ້ນ. ແມ່ນ ມາແຕ່ເທິງພູ ນ້ຳທີ່ວ່າມັນໄຫຼຈາກຈ້າງຫັ້ນພີ່ນ້ອງ. ຄັກຂະໜາດເລີຍພໍ່ເຖົ້າ ບັນຍາກາດຢູ່ບ້ານນີ້ນະ. ຂ້ອຍຫາກໍມາເທື່ອດຽວຕິດໃຈເລີຍ. ເສຍດາຍແຕ່ມັນໄກແຮງ. ໄກເດ້ພໍ່ເຖົ້າ ຂ້ອຍມາແຕ່ເມືອງພີນພຸ້ນນະ. ໂອ້ ແຕ່ເມືອງພີນລູກເນາະ. ແມ່ນ ໂດຍ ໄປເລາະພຸ້ນ ຮອດຊາຍແດນພຸ້ນ. ໂອ້ ຫາກໍມາພີ້. ແຕ່ປົກກະຕິພໍ່ເຖົ້າເຮັດຫຍັງ? ເຮັດໄຮ່ເຮັດນາບໍ່? ເຮັດໄຮ່ນີ້ລູກເອີຍ. ນາບໍ່ໄດ້ເຮັດບໍ່ພໍ່ເຖົ້າ? ບໍ່ໄດ້ເຮັດ ມີແຕ່ຫຼານເຮົາເຮັດ. ມີແຕ່ຂອງຫຼານເນາະ. ໂອ້ ເບິ່ງພີ່ນ້ອງ ດຽວກະປີຈະໄປຖາມເຮືອນຫຼັງນີ້. ປ້າ ຄັນໄດເຮືອນລາວ ເປັນຕາລອດຢູ່ບໍ່ເດ້. ໂອ້ຍ ສະບາຍດີເດີ. ລູກເຈົ້າບໍ່ໂຕນີ້ ອັນນີ້ນະ? ບໍ່ໃຈຊື້ໝາກສາລີໝາກກ້ຽງມາໃຫ້. ມາ ມາພີ້ນະແມ່. ດຽວຂໍອະນຸຍາດເຂົ້າໄປເດີ. ໃຈຫາກະຖ່າຍແລ້ວ. ລາວກໍກິນບໍ່? ກິນໝາກກ້ຽງກິນຫຍັງນີ້? ຕະດັງສະຕອຍມວຍ. ລາວກິນບໍ່ອັນນີ້? ພີ່ເຈົ້າບໍ່ເຂົ້າໃຈພາສາລາວປານໃດແມ່ນບໍ່? ບໍ່ຮູ້ພາສາລາວ. ມາ ມາພີ້ໄດ້ບໍ່? ມານັ່ງຢູ່ພີ້. ເດີ ຂໍອະນຸຍາດຕິດໄມແດ່ເດີ. ຍັງຍົວກ່ອນ ໄອ້ຍົວບືນປອງປີ ຄືມຶງກໍບືນກັນເທື່ອ ແຈະແຕ່ປອງ ປອງບິຊຳບິ ໄປລານແຕ່ປອງຊິແຍະ. ອໍ ມາເຮັດມັນຕົ້ນ ເຮັດ ຕົ້ນ ເຄື່ອງແຫະກະໃນ 2 ລ້ານກີບໝົດປີ. ມັນຖືກແມ່ນບໍ່? ລາຄາຖືກເນາະ ມັນຕົ້ນເນາະ. ມັນຕົ້ນລົງແຮງ. ມື້ນີ້ຊິກິນເຂົ້າກັບຫຍັງນີ້? ນັ້ນຈະ ຈາງເດົາເອກີ ຈາບັດ. ກິນກັບອັນນີ້ບໍ່? ບໍ່ໄດ້ຊື້ນີ້ມາໃຫ້ເພິ່ນ ຢູ່ຈາເພິ່ນ. ພໍດີເຂົາເຈົ້າມາຂາຍເຄື່ອງມື້ກີ້ນີ້ ບັງເອີນຂະໜາດ ໃຫ້ນ້ອງເພິ່ນກິນໝາກໄມ້ກະຍັງໄຄແດ່ ພໍໄດ້ບຳລຸງໄປ. ຖ້າວ່າສານອາຫານຄົບຫ້າໝູ່ກະ ເຮົາກິນມັນກະຊິມີແຮງກວ່ານີ້. ແມ່ນແລ້ວເນາະ. ແປັບດຽວກະກັບມາຟື້ນຟູດອກ ຄັນວ່າສານອາຫານຄົບໄດ໋ພີ່ນ້ອງ. ກິນໝວດຜັກໝາກໄມ້ຫຍັງເປັນຂອງເສີມ. ອັນນີ້ເຮົາແວ່ມາຖາມເພິ່ນໜ້ອຍໜຶ່ງພີ່ນ້ອງ ແລ້ວຈັກໜ້ອຍເຮົາກະຊິອອກໄປລະ ເພາະວ່າເຮົາຢູ່ດົນບໍ່ໄດ້ ເຮົາຕ້ອງໄປຫາຄອບຄົວອື່ນຕໍ່ອີກ. ແຕ່ຖ້າຕິດຕາມເບິ່ງເດີພີ່ນ້ອງ ວ່າເຮົາຊິໄປຫາໃຜ. ຄັນຢາກໄປຫຼິ້ນນີ້ກໍຢາກໄປຂະໜາດໃດເນາະ. ໂອ້ ແນວນັ້ນແຫຼະ ແຕ່ໃຊ້ເລີຍ ບໍ່ໄດ້ ແຕ່ຕ້ອງດອງນະ ຢູ່ ແຕ່ເຮືອນນີ້ແຫຼະ. ຄັນເຮົາຢູ່ເລີະ ຢູ່ເລີະແຕ່ ຢູ່ເລີະຕ້ອງດອງແນວອັນນີ້. ເຫັນໝູ່ຢາກຫຼິ້ນກໍຢາກຫຼິ້ນນຳ ແຕ່ວ່າລົງມາຫຼິ້ນນຳ ຫຼິ້ນນຳໝູ່ຜູ້ ຕາອັນເຕະປາເຈົ້າ ອັນອາຕ້ອງດອງນະ ຄັນແມ່ນມາໃນກັນໄອ້ໄປເລີຍ. ນ້ອຍໃຈ ຄັນສົມມຸດວ່າໝູ່ບໍ່ມາຫຼິ້ນຢູ່ພີ້ ກໍຄືບໍ່ໄດ້ຫຼິ້ນນຳໃຜເລີຍ. ບໍ່ນັ້ນເລີຍກຳແນວ ໃຜຊິມາຫຼິ້ນນຳລາວເນາະ. ເອົາ ຢໍໄປເລີຍກັບມັນເນາະ. ຢໍແລ້ວກໍເລີຍມາເດົາເອໃນອັນ ມີໝູ່ມາຄູ່ມາຫຼິ້ນແລ້ວເນາະ. ໂອ້ຍ ເດັກນ້ອຍເຂົາເຈົ້າກໍເປັນປົມໄດ໋ ເພາະວ່າຄົນອື່ນກໍມີໝູ່ຫຼິ້ນນຳກັນວືນວັນວືນວັນ ພັດລາວພັດບໍ່ມີໃຜຫຼິ້ນນຳຫັ້ນນະ. ຄຶດແຕ່ເດັກນ້ອຍນະ ຢູ່ແຕ່ເຮືອນກໍເຫັນແຕ່ໜ້າພໍ່ໜ້າແມ່ ແລ້ວກໍນ້ອງນີ້ແຕ່ລະມື້. ເອົາເອື້ອຍເດີ ບັດນີ້ນະ ຂ້ອຍຊິກັບກ່ອນເດີ ດຽວຊິອອກໄປບ່ອນອື່ນອີກ ເພາະວ່າຢູ່ນີ້ມັນກໍໄກເດ້ ເຮົາມາ. ຢູ່ດີມີແຮງເດີເອື້ອຍເດີ. ມີໂອກາດໄດ້ຊິມາໃໝ່ເນາະ. ແມ່ນ ຄັນມີໂອກາດມື້ໜ້າເຮົາຊິເຂົ້າມາໃໝ່ ຄັນວ່າໄດ້ເຄື່ອງໄດ້ຂອງຊິເອົາມາໃຫ້ເດີເອື້ອຍເດີ. ກໍໃຫ້ເພິ່ນເຊົາໄວໆຊະ. ຄັນປາຕິຫານມີຈິງກໍກັບມາເປັນຄືຄົນປົກກະຕິ ຫຼິ້ນກັບໝູ່ກັບຄູ່ໄດ້ ກໍຍັງໄຄ. ເອົາເອື້ອຍ ສະບາຍດີ. ສະບາຍດີ. ໂອເຄພີ່ນ້ອງ ອັນນີ້ເຮົາກໍຊິເດີນທາງກັບ ແວ່ໄປຖາມລາວເລັກໆນ້ອຍໆພີ່ນ້ອງ ເພາະວ່າເຮົາຕ້ອງໄປຫາຄອບຄົວອື່ນ ຫຼືວ່າໄປບ້ານອື່ນອີກ. ດຽວຖ້າຕິດຕາມຮັບຊົມເບິ່ງພີ່ນ້ອງວ່າຊິໄປຫາໃຜ. ທີມງານເຮົາມື້ນີ້ມາສີ່ຄົນ ມີບ່າວໃຈ ບ່າວບ້ານນອກ ແລ້ວກໍບ່າວວິລລີ ແລ້ວກໍກັອບກີ້ພີ່ນ້ອງ ກໍໜ້າຈະໄປສີ່ຄົນນີ້ດົນເຕີບຢູ່. ດຽວຖ້າຕິດຕາມເບິ່ງ ເຂດໃດທີ່ເຮົາບໍ່ເຄີຍໄປກະ ເຮົາຊິໄປຫາເຂດໃໝ່ເລື້ອຍໆ ພີ່ນ້ອງ. ເວົ້າກໍຖືກໆແຫຼະ ຍັງບໍ່ໄດ້ກິນເຂົ້າມື້ ມື້ກີ້ນີ້ ກິນສາລີເຂົາເຈົ້າມາຂາຍ ແລ້ວໂຕຊື້ໄປໃຫ້ລາວນັ້ນແຫຼະ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກັອບກີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັອບກີ້ແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ ກັອບກີ້ຊິຂໍໂຕໄປກ່ອນພີ່ນ້ອງ. ບາຍບາຍ.